ແລ້ວກະສຽບຕົວນີ້ລົງ. ນີ້ກຸຕິ ກຸຕິໂພດຊົງເນາະ ແຕ່ບູຮານ. ໄປເດີນ ເດີນ. ຖ່າຍເອົາກ່ອນ ທາງເຂົ້າວັດນະ. ໂອ້ ກຳລັງແກ່ເຂົ້າ ແກ່ເຂົ້າຂຶ້ນມາ ເລົ້າມາເຍຍ. ລະດູນີ້ເປັນລະດູການເກັບກ່ຽວການຜະລິດເດີ. ທາງເຂົ້າວັດຫາຍໂສກ ບ້ານຫ້ວຍ ນະຄອນໄກສອນ ແຂວງສະຫວັນນະເຂດເດີນີ້ເດີ. ນີ້ ຍາມນີ້ຖືວ່າກຳລັງເກັບກູ້ເຂົ້ານາປີ. ກຳລັງຂົນເຂົ້າເຂົ້າມາເນາະ. ໂອ້ໂທ້ ໄດ້ຫຼາຍອີ່ຫຼີ. ຂູດແຕ່ເກົ່າເຮົາເນາະ ແລ້ວມາໃສ່ດິນຊາຍ ດິນຊາຍໃຫ້ເຕັມ ແລ້ວກະສຽບຕົວນີ້ລົງ. ຈັດຕາມາດູ. ອັນນີ້ກຸຕິ ກຸຕິໂມດຊົງເນາະ ແຕ່ບູຮານ. ອັນນີ້ກຸຕິແຕ່ບູຮານນີ້ມີຕັ້ງແຕ່ເສົາໄມ້ເດີ ຢູ່ໃນຕະລຸກຕະລາງ. ໂອ້ ເສົາໄມ້ພີ່ນ້ອງເອີຍ ມີແຕ່ເສົາໄມ້ໃຫຍ່ໆ ເສົາສີ່ຫຼ່ຽມ. ຫາໄມ້ແມ່ນໄດ້ຈັກສອງສາມອັນ ຫຼືເຮັດແລ້ວໄມ້ບາງໆກໍໄດ້. ຈະເປັນຊົງບູຮານນະ. ລູກຫຼານໄປຖົມໃຫ້ ລູກຫຼານຊີ້ໃສ່ນະ ເຮົາເອົາໄປຕັດ ຕັດໃຫ້. ພາໄປເບິ່ງນຳເທິງກໍໄດ້. ນີ້ແມ່ນຢູ່ທາງເທິງເນາະ ທາງເທິງກຸຕິ ກຸຕິຫຼັງເກົ່າ. ມື້ນີ້ຖືວ່າເພິ່ນກະກຽມສຳລັບຮັບຕ້ອນຄູບາອາຈານແຕ່ລະບ້ານ. ມີແຕ່ໄມ້ເບິດພີ່ນ້ອງ. ອັນນີ້ກໍແມ່ນເຈົ້າອະທິການວັດເພິ່ນແຕ່ກ່ອນເນາະ. ບັດນີ້ຊິພາເຂົ້າໄປເບິ່ງທາງໃນເດີພີ່ນ້ອງ. ຂໍອະນຸຍາດບາດຄຳເດີ ເຂົ້າໄປເບິ່ງທາງໃນກ່ອນ. ນີ້ກໍເປັນຫ້ອງ ນີ້ກໍເປັນຫ້ອງໜຶ່ງເນາະ ມີແຕ່ໄມ້ ມີແຕ່ໄມ້ເດ້ນີ້. ມີແຕ່ໄມ້ ແຕ່ໄມ້ເບິດ. ນີ້ກໍເປັນຫ້ອງໜຶ່ງອີກ. ຫຼັງຄາ ທັງພື້ນນີ້ ພື້ນແປ້ນນີ້ ປູແປ້ນນີ້ກໍແມ່ນໄມ້ຄືກັນ. ຢູ່ທາງນັ້ນກໍມີຫ້ອງເນາະ ເປັນກຸຕິເກົ່າພີ່ນ້ອງເອີຍ. ແຕ່ຄາວບູຮານພຸ້ນແຫຼະເພິ່ນເຮັດມາ ມີແຕ່ໄມ້ລຳໃຫຍ່ໆ. ໃນການຕົ້ນກະລະພຶກຈຳນວນເຈັດຕົ້ນ, ຕົ້ນທີໜຶ່ງຂໍອຸທິດໃຫ້ແກ່ພໍ່ຍາເສກ, ຕົ້ນທີສອງຂໍອຸທິດໃຫ້ແກ່ແມ່ໜູພັນ, ຕົ້ນທີສາມຂໍອຸທິດໃຫ້ແກ່ແມ່ຍ່າປ້າສຸກ, ຕົ້ນທີສີ່ຂໍອຸທິດໃຫ້ແກ່ອ້າຍພູມີ ຢູ່ບ້ານນາສີນວນ, ຕົ້ນທີຫ້າຂໍອຸທິດໃຫ້ແກ່ອ້າຍວຽງໄຊ ອ້າຍວຽງໄຊ ອຸທິດໃຫ້. ເອກະລັກຂອງບ້ານຫ້ວຍເນາະ ນີ້ແມ່ນຕື່ນມາຍາມມື້ເຊົ້າ ກໍໄດ້ພາກັນມາລໍຖ້າໃສ່ບາດ ຈາກຄູບາອາຈານເພິ່ນໄດ້ບິນທະບາດຍາມມື້ເຊົ້າ. ແມ່ນພາກັນໄດ້ຢູ່ເປັນຈຸດ. ນີ້ເປັນການບິນທະບາດຍາມມື້ເຊົ້າຂອງຊາວບ້ານຫ້ວຍຂອງເຮົາເນາະ ແມ່ນໄດ້ມີອອກຕົນຍາດໂຍມມາລໍຖ້າການໃສ່ບາດຢູ່ຕາມແຄມທາງຂອງບ້ານຫ້ວຍເນາະ. Dukkhappattā dukkhābhayā hontu ca nibbhayā, sukhappattā sukhā hontu sabbe ṭṭhāvatā ca amhehi sambhataṃ puññasampadaṃ sabbe devānumodantu. ສາທຸ. ສະບາຍດີ ກົດໄລກົດແຊໃຫ້ນ້ອງກ້ອຍກັບພໍ່ຂ້ອຍ.